ຄັນຊິລົງແກ້ຂ່າວໃຫ້ຂ້ອຍນະ ໃຫ້ເວົ້າວ່າ ບໍ່ແມ່ນວ່າໜີ ລາວເປັນຄົນໄລ່ໜີເອງ ຄືຕ່າງຄົນຕ່າງເບິດຮັກແລ້ວ ລາວເປັນຄົນໄລ່ໜີ ເອື້ອຍຫຼ້ານ້ອຍກໍເລີຍບໍ່ຢາກຢູ່ ກໍເລີຍໜີ ກໍເລີຍອອກໄປ ເພາະວ່າອ້າຍລາວເປັນຄົນໄລ່ໜີສູ່ມື້ ຢູ່ຮ້ອຍເອັດກະສາມມື້ດີ ສີ່ມື້ໄລ່ໜີ ມາຢູ່ໃນຫ້ອງເຊົ່າ ຂ້າງສາຍສີ່ ເຂົາກໍໄລ່ໜີເນາະ ກໍໄປລະ ຜີບ້າຈັກຢູ່ ຂ້ອຍຢາກອອກໄປແກ້ຂ່າວຢູ່ ລູກສາວຂ້ອຍວ່າ ຢ່າ ຢ່າ ໃຫ້ມັນຈົບກັນໂລດ ໃຫ້ມັນຈົບພຽງແຄ່ເຮົາເວົ້າລະພໍ ບໍ່ຢາກເປັນເລື່ອງເປັນລາວ ຮູ້ຢູ່ແລ້ວວ່າບັກນີ້ມັນເປັນຄົນບໍ່ດີ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນເນາະ ຊິເປັນ FC ຢູ່ໃນປະເທດລາວ ປະເທດໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນ. ສຳລັບໃນມື້ນີ້ມາພົບມາພໍ້ກັບບ່າວສີລັດ ກະຊິມາເວົ້າເລື່ອງອັນສາວລາວເຮົາເນາະ ທີ່ໄປມີສາມີເປັນຄົນໄທທຸກຄົນເນາະ. ຊຶ່ງບ່າວສີລັດນີ້ກະໄດ້ອອກມາເວົ້າຄລິບແລ້ວເທື່ອໜຶ່ງ ທີ່ວ່າຜົວຕາມຫາເມຍເນາະ ຜົວເປັນຄົນໄທ ແລ້ວກະຕາມຫາເມຍວ່າເມຍຫາຍຕົວໄປເນາະທຸກຄົນເນາະ. ລ່າສຸດນີ້ເຈົ້າຂອງຕົວ ອັນຜູ້ເປັນເມຍເພິ່ນໄດ້ອອກມາແລ້ວທຸກຄົນເນາະ ເພິ່ນອອກມາ ອັນ ແລ້ວກະຕິດຕໍ່ຊັ້ນນະ ອອກມາເຄື່ອນໄຫວ ແລ້ວອອກມາຕິດຕໍ່ມາຫາບ່າວສີລັດໂດຍຕົງຫັ້ນແຫຼະທຸກຄົນເນາະ. ເພິ່ນກະຊິອອກມາຊີ້ແຈງເລື່ອງທີ່ວ່າເພິ່ນຫາຍຕົວໄປ ທັງທີ່ຜົວເພິ່ນນີ້ບໍ່ຮູ້ວ່າໄປໃສເນາະທຸກຄົນເນາະ. ໂດຍ ກະຄືລ່າສຸດ ຫຼັງຈາກທີ່ບ່າວສີລັດນີ້ເນາະໄດ້ລົງຄລິບຕາມຫາຕົວເພິ່ນເນາະ ເພິ່ນກະໄດ້ເຫັນຫັ້ນແຫຼະ ເພິ່ນກະໄດ້ເຫັນແລ້ວເພິ່ນກະຕົກໃຈເຊັ່ນກັນທຸກຄົນເນາະ. ຕົກໃຈ ອ້າວ ຄືວ່າມາປະກາດຕາມຫາໂຕເອື້ອຍຈັ່ງຊີ້ເນາະ ເພິ່ນທັກມາບ່າວສີລັດ. ບ່າວສີລັດກະໄດ້ເວົ້າວ່າ ທາງຜົວເອື້ອຍນະ ຢາກໃຫ້ຄວາມຮ່ວມມືຕິດຕາມ ຫຼືວ່າຕາມຫາເມຍໃຫ້ເພິ່ນ ທາງບ່າວສີລັດກະອອກຕາມໃຫ້ ແຕ່ລ່າສຸດຄືວ່າຫັ້ນແຫຼະ ເພິ່ນກະໄດ້ອອກມາຫາ ແລ້ວອອກມາເຄື່ອນໄຫວເນາະ ເພິ່ນກະໄດ້ສົ່ງ ຫຼືວ່າເພິ່ນກະໄດ້ໂທມາບອກ ແລ້ວກະເລົ່າເລື່ອງເຫດການ ສາເຫດທີ່ເພິ່ນຕ້ອງໜີໄປແບບງຽບໆ ໂດຍທີ່ບໍ່ບອກບໍ່ກ່າວທາງຜົວເພິ່ນນັ້ນທຸກຄົນເນາະ. ໂດຍ ແຕ່ວ່າທາງບ່າວສີລັດນີ້ກະໄດ້ຊວນເພິ່ນເນາະ ຊວນທາງສາວລາວ ຫຼືວ່າທາງເອື້ອຍຫຼ້ານ້ອຍເພິ່ນນັ້ນແຫຼະເນາະ ອອກມາຊີ້ແຈງໃຫ້ FC ໄດ້ຮູ້ນຳກັນແດ່ວ່າເປັນຍ້ອນຫຍັງ ສາເຫດຫຍັງເຈົ້າຈຶ່ງແບບລັກໜີປະມານນີ້ຫັ້ນນະ. ທາງເພິ່ນວ່າກະຢາກອອກມາຢູ່ ແຕ່ວ່າທາງລູກ ແລ້ວກະທາງຍາດເພິ່ນນະ ບໍ່ໃຫ້ອອກມາເວົ້າໂດຍຕົນເອງເນາະທຸກຄົນເນາະ. ເພິ່ນກະເລີຍໃຫ້ບ່າວສີລັດນີ້ກະເຮັດແນວໃດກະໄດ້ເນາະ ອອກຊີ້ແຈງໃຫ້ເພິ່ນແດ່ຈັກໜ່ອຍ ເພິ່ນບໍ່ກ້າອອກມາເວົ້າເອງ. ດຽວບ່າວສີລັດຈະເລົ່າໃຫ້ລາຍລະອຽດຟັງທຸກຄົນເນາະ. ແຕ່ວ່າເລື່ອງນີ້ມັນກະອາດຈະບໍ່ຄົບຖ້ວນ ແຕ່ວ່າບ່າວສີລັດຈະມາເລົ່າໃນເລື່ອງທີ່ທາງເອື້ອຍຫຼ້ານ້ອຍ ຫຼືວ່າສາວຫຼ້ານ້ອຍເພິ່ນໃຫ້ຂໍ້ມູນມາເນາະ. ສາເຫດທີ່ເພິ່ນໜີໄປແບບງຽບໆເນາະທຸກຄົນເນາະ ໃນມື້ນັ້ນນະ ຄືເພິ່ນໄດ້ມາບອກວ່າເພິ່ນຢູ່ກັບຄົນນີ້ນີ້ ຕອນແລກໆນີ້ເພິ່ນຍອມຮັບວ່າດີ ແລ້ວກະຢູ່ແບບມີຄວາມສຸກດີເນາະ. ທາງໜຸ່ມໄທເພິ່ນກະແບບຂະຫຍັນຫັ້ນນະ ຊ່ວຍແບບພາກັນຫາ ພາກັນສ້າງຫັ້ນແຫຼະເນາະ. ເຮັດກ່ຽວກັບຢາງດອກເພິ່ນນະ ເຮັດງານເພິ່ນປະມານນີ້ແຫຼະ. ພໍຢູ່ໄປຢູ່ມາໄດ້ສັກພັກທຸກຄົນເນາະ ມັນກະມີອາການປ່ຽນແປງຈາກດີກາຍເປັນບໍ່ດີປະມານນີ້ທຸກຄົນເນາະ. ອັນນີ້ເວົ້າໃນມຸມຂອງຝ່າຍຊາຍເນາະ ຝ່າຍຊາຍເພິ່ນທີ່ເພິ່ນເລົ່າສູ່ຟັງທີ່ສາເຫດທີ່ຕ້ອງໜີໄປຫັ້ນແຫຼະ. ຢູ່ໄປຢູ່ມາພໍດີສັກພັກເພິ່ນຫາເລື່ອງໃຫ້ກັນເນາະ ທາງຝ່າຍຊາຍເພິ່ນວ່າ ເອີ້ນວ່າທາງຜົວເພິ່ນຫາເລື່ອງໃຫ້ ຫາເລື່ອງໃຫ້ຈັ່ງໃດ ຫາເລື່ອງແບບວ່າເພິ່ນນີ້ຫຼິ້ນຜູ້ບ່າວ ຫຼິ້ນນຳຄົນນັ້ນຫຼິ້ນຄົນນີ້ເນາະ ຄຸຍຄົນນັ້ນຄຸຍຄົນນີ້ ປະມານນີ້ທຸກຄົນເນາະ. ທາງເອື້ອຍຫຼ້ານ້ອຍເພິ່ນກະ ເພິ່ນຂໍປະຕິເສດໃນເລື່ອງນີ້ ເພິ່ນບໍ່ໄດ້ເຮັດຄືທາງຜົວເພິ່ນວ່າຫັ້ນແຫຼະ. ຕໍ່ຢູ່ໄປຢູ່ມາ ບັດນີ້ມີການໄລ່ໜີທຸກຄົນບັດນີ້ເນາະ. ທາງເອື້ອຍຫຼ້ານ້ອຍວ່າທາງຜົວເພິ່ນນະໄລ່ເພິ່ນໜີ ໄລ່ໜີພຸ້ນນະ ທາງກະຄືຊິຫຼາຍເທື່ອຫັ້ນແຫຼະເນາະ. ຫຼາຍເທື່ອ ບໍ່ວ່າຊິຢູ່ອັນ ຈັ່ງໃດ ບ່ອນເພິ່ນເຮັດວຽກບໍ່ ຢູ່ນຳກັນນະ ຄືໄລ່ໜີຕະຫຼອດ ປະມານນີ້ຫັ້ນນະ. ແບບຜິດຖຽງກັນນີ້ແຫຼະ ທາງເອື້ອຍຫຼ້ານ້ອຍເພິ່ນກະໜ້າຊິໝົດຄວາມອົດທົນຫັ້ນແຫຼະທຸກຄົນເນາະ. ສຳລັບຜູ້ຍິງເນາະ ສຳລັບຜູ້ຍິງຫັ້ນແຫຼະ ໜ້າຊິໝົດຄວາມອົດທົນ ໃນເມື່ອເຮົານີ້ອອກຈາກບ້ານເນາະ ອອກຈາກເຮືອນເຮົາເພື່ອໄປຢູ່ນຳຜົວຢູ່ຝັ່ງໄທຫັ້ນແຫຼະ. ຄິດວ່າໄປພາກັນຫາພາກັນສ້າງ ຄິດວ່າຊິແບບມີອະນາຄົດ ຫຼືວ່າຄວາມກ້າວໜ້າຫັ້ນແຫຼະທຸກຄົນເນາະ. ແຕ່ສຸດທ້າຍມາຢູ່ບໍ່ພໍຮອດປີ ຮອດປີຊ້ຳທຸກຄົນເນາະ ກະມີເລື່ອງຫັ້ນແຫຼະເກີດຂຶ້ນ. ກະຄືວ່າເນາະ ຫຼາຍໆຄົນກະຄືຊິເຂົ້າໃຈໃນການຊີວິດຄູ່ເນາະທຸກຄົນເນາະ. ທາງບ່າວສັດກະບໍ່ໄດ້ເວົ້າລວມເນາະ ອັນນີ້ຄືເວົ້າມານີ້ຄືຂໍ້ມູນຈາກເອື້ອຍຫຼ້ານ້ອຍທຸກຄົນເນາະ. ໂດຍກະເວົ້າໄປຕາມນັ້ນແຫຼະ ແຕ່ຄວາມຈິງເປັນແນວໃດນີ້ກະທາງບ່າວສັດກະໃຫ້ຄວາມຈິງເຕັມຮ້ອຍບໍ່ໄດ້. ອັນນີ້ຄືເວົ້າຕາມທີ່ເອື້ອຍຫຼ້ານ້ອຍເພິ່ນໃຫ້ຂໍ້ມູນມາຊື່ໆເນາະ. ເພິ່ນຢາກອອກມາຊີ້ແຈງ ຢາກອອກມາດ້ວຍຕົນເອງກະຢ້ານພຸ້ນນະ ຢ້ານທາງຜົວເພິ່ນຕາມຫັ້ນນະ ຕາມໄປຫາຫັ້ນແຫຼະ. ແຕ່ລ່າສຸດເອື້ອຍຫຼ້ານ້ອຍນີ້ເພິ່ນກະບໍ່ໄດ້ໜີໄປໃສ ບໍ່ໄດ້ໜີໄປຫາຄົນໃໝ່ ຫຼືວ່າບໍ່ໄດ້ໜີໄປມີຜົວໃໝ່ເນາະທຸກຄົນເນາະ. ແລ້ວກະບໍ່ໄດ້ໜີກັບມາບ້ານອີກ ເພິ່ນກະໜີອອກໄປເຮັດວຽກທຸກຄົນເນາະ. ອອກໄປເຮັດວຽກຫາງານທຳ ແຕ່ວ່າໃນມື້ເພິ່ນອອກນະ ເພິ່ນມີເງິນຕິດໂຕຢູ່ 500 ບາດ ພໍໄດ້ແຕ່ຄ່າລົດພຸ້ນນະ ພໍໄດ້ຈຸບແຕ່ຄ່າລົດ. ແຕ່ເພິ່ນກະຄວາມໂຊກຮ້າຍກະມາດ້ວຍຄວາມໂຊກດີທີ່ໄປເຈີເຖົ້າແກ່ຄົນໜຶ່ງເນາະ. ຊຶ່ງເຖົ້າແກ່ຄົນນັ້ນກະດີທຸກຄົນເນາະ ເພິ່ນກະໄດ້ຮັບເອື້ອຍນ້ອຍເຂົ້າເຮັດງານນຳ ການເປັນຢູ່ກະຢູ່ດີກິນສະບາຍເພິ່ນວ່າ ປະມານນີ້ແຫຼະທຸກຄົນເນາະ. ທາງເພິ່ນກະຄືວ່າທີ່ເພິ່ນຢ້ານຜົວເພິ່ນນີ້ນຳໄປ ເພາະວ່າຈັ່ງໃດ ກ່ອນໜ້ານີ້ ກ່ອນຢູ່ນຳກັນເນາະ ເພິ່ນວ່າໄດ້ມີການແບບຈັ່ງໃດ ແບບຮ້າຍກັນ ມີການສຸກຫົວຍູ້ຫົວປະມານນີ້ມັ້ງເນາະ. ເພິ່ນເວົ້າມາທຸກຄົນເນາະ. ອັນນີ້ນີ້ຄືການຄຸຍ ແຕ່ວ່າແຊກະບໍ່ເຂົ້າໃຈເພິ່ນ ວ່າເປັນຫຍັງຄືບໍ່ອອກມາຊີ້ແຈງໂລດ ຢ້ານຫຍັງເນາະ ປະມານນີ້ຫັ້ນນະ. ເພິ່ນກະຍັງ ຄືວ່າແຫຼະ ທາງເອື້ອຍນ້ອງເພິ່ນບໍ່ພ້ອມຫັ້ນນະ ທັງລູກ ແລ້ວກະທັງພີ່ນ້ອງ ທັງພໍ່ທັງແມ່ເພິ່ນບໍ່ພ້ອມ. ເພິ່ນກະຈັ່ງໃດ ຢາກໃຫ້ແກ້ຂ່າວເລື່ອງໜຶ່ງທີ່ມີ FC ມາຄອມເມັນຫຼາຍຄົນທຸກຄົນເນາະ ທີ່ວ່າສາວລາວເປີດໃຈນີ້ເນາະ ເຖິງຊິເອົາເປັນຜົວເປັນເມຍກັນກໍຕາມ ແຕ່ກະຍັງຫຼອກກັນຄືເກົ່າ ເພື່ອຫຍັງ ໃຫ້ເອົາເປັນຜົວເປັນເມຍ ເພື່ອວ່າຢາກໄດ້ຄ່າສິນສອດຄ່າດອງປະມານນີ້ທຸກຄົນເນາະ. ພໍໄດ້ຄ່າດອງແລ້ວກະໜີໄປມີຜົວໃໝ່. ອັນນີ້ຄືຄອມເມັນ ເມັນມາໃນຄລິບກ່ອນຫັ້ນ. ແຕ່ລ່າສຸດກະທີ່ເພິ່ນໄປນີ້ ເລື່ອງຄ່າດອງຄ່າສິນສອດນີ້ເພິ່ນກະຈັ່ງໃດ ເພິ່ນກະຊິຄືນເນາະ ທາງເອື້ອຍຫຼ້ານ້ອຍເພິ່ນຊິຫາຄືນໃຫ້ ເພິ່ນຊິຫາຄືນໃຫ້ຫັ້ນແຫຼະທຸກຄົນເນາະ. ເລື່ອງຄ່າສິນສອດນີ້ ຄ່າສິນສອດຕອນນັ້ນກະຈັກເທົ່າໃດ ເຮົາກະຈຳບໍ່ໄດ້ແລ້ວທຸກຄົນເນາະ ປະມານ 40,000 50,000 ເນາະ ປະມານນີ້ບໍ່ ທາງເຮົາກະຈຳບໍ່ໄດ້ຕອນນີ້ກະ. ເພິ່ນກະຊິຫາຄືນໃຫ້ຢູ່ດອກຄ່າດອງຫັ້ນ ແຕ່ວ່າຄືວ່າແຫຼະເນາະ ການຊີວິດຄູ່ຢູ່ນຳກັນແລ້ວບໍ່ມີຄວາມສຸກ ຢູ່ນຳກັນແລ້ວມີຄວາມລະແວງເນາະ ມີຄວາມຫວາດລະແວງ ກະບໍ່ມີໃຜຢາກຢູ່ຕໍ່ເນາະ ປະມານນີ້ທຸກຄົນເນາະ. ອັນນີ້ຄືທາງເອື້ອຍນ້ອຍໃຫ້ຂໍ້ມູນມາ ຖ້າວ່າ FC ແຕ່ລະຄົນບໍ່ເຊື່ອເນາະ ດຽວບ່າວສັດຈະໃຫ້ຟັງຄລິບສຽງຄລິບໜຶ່ງທີ່ເພິ່ນສົ່ງມາໂດຍຕົງຫາບ່າວສີລັດທຸກຄົນເນາະ. ນີ້ເນາະທຸກຄົນເນາະ ຊິໃຫ້ຟັງສຽງທາງເອື້ອຍນ້ອຍເພິ່ນສົ່ງຂໍ້ຄວາມສຽງມາເນາະ ທີ່ເພິ່ນຢາກໃຫ້ບ່າວສັດນີ້ອອກມາເວົ້າຄລິບໃຫ້ໃນມື້ນີ້ທຸກຄົນເນາະ. ນີ້ຈະເປັນເຄື່ອງຂອງສາວຫຼ້ານ້ອຍເນາະ ເຊິ່ງນີ້ເປັນເຄື່ອງຂອງສາວຫຼ້ານ້ອຍທຸກຄົນເນາະ ກະຊິໃຫ້ FC ເນາະ ຟັງໄປນຳກັນ. ນີ້ຄືສຽງເອື້ອຍຫຼ້ານ້ອຍແທ້ໆທຸກຄົນເນາະ. ມັນກະມີຫຼາຍຂໍ້ຄວາມສຽງເພິ່ນສົ່ງມາ ແຕ່ວ່າເພິ່ນບໍ່ໃຫ້ອອກຊື່ ຄືເພິ່ນຢ້ານທຸກຄົນເນາະ. ເພິ່ນຢ້ານໃດ ຢ້ານຜົວເພິ່ນນຳໄປຫັ້ນແຫຼະທຸກຄົນເນາະ ເພິ່ນຢ້ານ. ແຕ່ກະບໍ່ຮູ້ວ່າໃນຊີວິດຈິງນັ້ນ ມັນມີເລື່ອງຫຍັງທີ່ແບບເປັນຕາຢ້ານ ຫຼືວ່າໜ້າກົວກວ່ານີ້ບໍ່ ກະບໍ່ຮູ້ຄືກັນເນາະທຸກຄົນ. ເພິ່ນບໍ່ພ້ອມໃຫ້ຂໍ້ມູນໂຕນີ້ທຸກຄົນເນາະ ເພິ່ນໃຫ້ອອກມາຊີ້ແຈງແຄ່ວ່າເພິ່ນນີ້ບໍ່ໄດ້ໜີແບບໄປຫາຄົນອື່ນ ບໍ່ໄດ້ໜີແບບວ່າມີຊູ້ທາງອື່ນເນາະ ໜີເພື່ອວ່າເອົາຕົວລອດເນາະທຸກຄົນ. ເພິ່ນໜີເອົາຕົວລອດທຸກຄົນເນາະ. ດຽວໃຫ້ຟັງສຽງເພິ່ນ. ຄັນຊິລົງແກ້ຂ່າວໃຫ້ຂ້ອຍນັ້ນ ໃຫ້ເວົ້າວ່າ ບໍ່ແມ່ນວ່າໜີ ລາວເປັນຄົນໄລ່ໜີເອງ ຄືຕ່າງຄົນຕ່າງເບິດຮັກແລ້ວ ລາວເປັນຄົນໄລ່ໜີ ເອື້ອຍຫຼ້ານ້ອຍກະເລີຍບໍ່ຢາກຢູ່ ກະເລີຍໜີ ກະເລີຍອອກໄປ ເພາະວ່າອ້າຍລາວເປັນຄົນໄລ່ໜີຊຸມື້ ຢູ່ຮ້ອຍເອັດກະສາມມື້ດີ ສີ່ມື້ໄລ່ໜີ ມາຢູ່ໃນຫ້ອງເຊົ່າ ຂ້າງສາຍສີ່ເຂົາກໍໄລ່ໜີເນາະ. ກະໃຜລະຜີບ້າຈັກຢູ່ ຂ້ອຍຢາກອອກໄປແກ້ຂ່າວຢູ່. ລູກສາວຂ້ອຍວ່າ ຢ່າ ຢ່າ ໃຫ້ມັນຈົບກັນໂລດ ໃຫ້ມັນຈົບພຽງແຄ່ເຮົາເວົ້າລະພໍ ບໍ່ຢາກເປັນເລື່ອງເປັນລາວ. ຮູ້ຢູ່ແລ້ວວ່າບັກນີ້ມັນເປັນຄົນບໍ່ດີ. ຕາມນີ້ແຫຼະທຸກຄົນເນາະ. ນີ້ກໍສຽງເອື້ອຍລານ້ອຍ ແຕ່ວ່າສະດັດບໍ່ສາມາດທີ່ຈະໂຊ ຫຼືວ່າໃຫ້ເບິ່ງຂໍ້ຄວາມທີ່ເພິ່ນສົ່ງມາໄດ້ ຫຼືວ່າສື່ທາງຕິດຕໍ່ເພິ່ນສົ່ງມາໃຫ້ເນາະ. ກໍຄືວ່າແຫຼະ ເຮົາກໍໃຫ້ຄວາມຮ່ວມມືເພິ່ນ ເພິ່ນກໍຢ້ານ ກໍຕ້ອງເຂົ້າໃຈເນາະທຸກຄົນເນາະ. ປະມານນີ້ທຸກຄົນ ກໍໃຫ້ FC ລອງພິຈາລະນາເບິ່ງເນາະ. ໃນການຢູ່ນຳກັນແລ້ວ ສາມມື້ດີສີ່ມື້ຮ້າຍນີ້ກໍບໍ່ໄຫວເດ້ທຸກຄົນເນາະ. ມັນກໍຢູ່ນຳກັນບໍ່ໄດ້. ກໍຕາມນີ້ແຫຼະເນາະ. ດຽວລອງໃຫ້ FC ລອງພິຈາລະນາເບິ່ງເນາະ ໃນເລື່ອງນີ້ວ່າ ມັນເປັນຈັ່ງໃດ ທີ່ມາເປັນຈັ່ງໃດ ແບບທາງການທີ່ເອື້ອຍລານ້ອຍໜີອອກໄປແບບນີ້ ມັນສົມຄວນບໍ່ ມັນຖືກບໍ່ເນາະ. ປະມານນີ້ແຫຼະທຸກຄົນເນາະ. ຢາກໃຫ້ FC ລອງຄອມເມັນມາລອງເບິ່ງ. ຖ້າຫາກວ່າມື້ນີ້ເນາະ ຖ້າບ່າວສີລັດນີ້ເວົ້າຜິດພາດປະການໃດ ຫຼືວ່າຜິດຄຳໃດ ກໍວ່າຊັ້ນ ກໍກາບຂໍໂທດຂໍອະໄພນຳ FC ໝົດທຸກຄົນ ແລ້ວກໍທັງເອື້ອຍລານ້ອຍ ແລ້ວກໍທັງອ້າຍທີ່ເປັນຜົວເອື້ອຍລານ້ອຍທີ່ຢູ່ຝັ່ງໄທເນາະທຸກຄົນເນາະ. ອັນນີ້ບ່າວສີລັດກໍບໍ່ໄດ້ມີເຈດຕະນາຫຍັງດອກ ແຕ່ກໍເຮັດຕາມທີ່ເອື້ອຍເພິ່ນຕ້ອງການເນາະ ອອກມາຊີ້ແຈງໃຫ້ເພິ່ນນະ ປະມານນີ້ແຫຼະທຸກຄົນເນາະ. ກະຈັ່ງໃດກໍຝາກ FC ເນາະ ເຂົ້າມາຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ແລ້ວກົດຕິດຕາມເນາະ ເພື່ອຈະບໍ່ໄດ້ຜິດພາດຂ່າວສານຕໍ່ໄປທຸກຄົນເນາະ. ສຳລັບຄລິບນີ້ ມື້ນີ້ທາງບ່າວສີລັດກໍຊິບໍ່ມີຫຍັງຫຼາຍ ອອກມາຊີ້ແຈງໃຫ້ເພິ່ນພຽງເທົ່ານີ້ແຫຼະທຸກຄົນເນາະ. ກະໃນໃຈມັນ ໃນເລື່ອງມັນກໍມີຫຼາຍຢູ່ແມ່ນ ໃນເລື່ອງມີຫຼາຍຢູ່ ແຕ່ເພິ່ນໃຫ້ອອກມາພຽງສ່ຳນີ້ເນາະ. ທາງບ່າວສີລັດກໍບໍ່ກ້າທີ່ຈະກ້າວກ່າຍເກີນໄປ ດຽວເປັນການລະເມີດສິດຂອງເພິ່ນທຸກຄົນເນາະ. ໂດຍສຳລັບມື້ນີ້ທາງບ່າວສີລັດກໍຈະໄດ້ຂໍໂຕປິດຄລິບກ່ອນທຸກຄົນເນາະ. ໂດຍ ສະບາຍດີ.